ສອງພາກສ່ວນທີ່ເປັນກຳລັງຫຼັກໃນພາລະກິດຂອງການຄົ້ນຫາຜູ້ທີ່ປະສົບໄພທີ່ຍັງຕິດຄ້າງຢູ່ທີ່ບ້ານຜາໄຊຂອງເມືອງລ່ອງແຈ້ງ ແຂວງໄຊສົມບູນ. ນັ້ນກໍຄືບັນດາແມ່ຄົວຈາກທາງສະມາຊິກເອື້ອຍນ້ອງສະຫະພັນແມ່ຍິງຂອງເມືອງລ່ອງແຈ້ງ ແລະ ກຳລັງທະຫານທີ່ໄດ້ພ້ອມຈິດພ້ອມໃຈກັນໃນການປະຕິບັດໜ້າທີ່ຢ່າງຕັ້ງໜ້າໃນພາລະກິດຂອງການກອບກູ້ເອົາທັງເຈັດຄົນທີ່ຕິດຄ້າງຢູ່ພາຍໃນຖ້ຳ. ການປຸງແຕ່ງອາຫານເພື່ອແຈກຢາຍໃຫ້ພາກສ່ວນຕ່າງໆທີ່ເຂົ້າໄປຊ່ວຍເຫຼືອກອບກູ້ຊີວິດຂອງປະຊາຊົນທີ່ຕິດຄ້າງຢູ່ໃນຖ້ຳບ້ານຜາໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ເປັນໜ້າທີ່ທີ່ສຳຄັນທີ່ສະຫະພັນແມ່ຍິງເມືອງລ່ອງແຈ້ງພວມສຸມໃສ່ໃນການຈັດຕັ້ງປະຕິບັດ ນັບຕັ້ງແຕ່ມື້ເກີດເຫດຈົນເຖິງປັດຈຸບັນ ຍັງຄົງແຕ່ງຕັ້ງກັນມື້ລະເຈັດຫາແປດຄົນ ຜັດປ່ຽນກັນມາແຕ່ງຢູ່ຄົວກິນໃຫ້ທຸກຄົນທີ່ກຳລັງປະຕິບັດໜ້າທີ່. ທ່ານນາງ ພົງມະນີ ຈັນສົມບັດ ປະທານສະຫະພັນແມ່ຍິງເມືອງລ່ອງແຈ້ງ ບອກກັບທີມຂ່າວໂທລະພາບແຫ່ງຊາດລາວວ່າ ພາຍຫຼັງມີສະພາບການເກີດຂຶ້ນ ໂດຍໄດ້ຮັບການມອບໝາຍຈາກຄະນະພັກຄະນະນຳຂອງເມືອງ, ສະຫະພັນແມ່ຍິງໄດ້ສົມທົບກັບກຳລັງຊາວໜຸ່ມ ລວມເຖິງພາກສ່ວນທີ່ກ່ຽວຂ້ອງ ໄດ້ຮີບຮ້ອນມາປະຈຳການຜັດປ່ຽນກັນໃນແຕ່ລະວັນຢູ່ພາກສະໜາມ ເພື່ອປຸງແຕ່ງອາຫານ ແລ້ວລຳລຽງໄປແຈກຢາຍໃຫ້ແຕ່ລະໜ່ວຍງານ. ພາຍຫຼັງທີ່ເກີດເຫດການນີ້ ທາງເມືອງພວກເຮົາກໍຄືທາງເລຂາພັກເມືອງ ທາງເລຂາພັກແຂວງ ເພິ່ນກໍໄດ້ເອົາໃຈໃສ່ ຄືເພິ່ນແຕ່ງຕັ້ງໃຫ້ຄະນະທີມງານ ຄືປະທານສະຫະພັນແມ່ຍິງພວກເຮົາໄດ້ແບ່ງເປັນຈຸ ຄືສອງທີມເນາະ ທາງໜຶ່ງທາງເບື້ອງຫຼັງ ກໍຄືທາງແມ່ນຊິຮັບຜິດຊອບທາງພວກອ້າຍນ້ອງ ປກສ ແລະ ພວກສາທາເນາະ ທາງແມ່ຍິງເມືອງນີ້ ພວກເຮົາຈະໄດ້ຖືກແຕ່ງຕັ້ງ ກໍຄືມາຮັບຜິດຊອບໜ່ວຍກູ້ໄພໂດຍສະເພາະເນາະ ກໍຄືພວກເຮົາໄດ້ເຮັດເປັນຈຸນີ້ ແມ່ນພວກເຮົາຈະຢູ່ໃນໝົດມື້ເລີຍເນາະ ຖ້າວ່າຄືໃນໄລຍະຜ່ານມາ ຄືມື້ກ່ອນຫັ້ນກໍຄືແມ່ນພວກເຮົາຢູ່ຈົນຮອດ 9 ໂມງ 10 ໂມງ ຈຶ່ງຄ່ອຍວ່າປະຕິບັດໜ້າທີ່ແຕ່ງກິນແລ້ວ ຈຶ່ງຄ່ອຍໄດ້ລົງກັບໄປທາງໜຸ່ມ ກໍຄືດັ່ງບັນດາທ່ານບັນດາສະຫາຍ ແລະ ເສັ້ນທາງ ເຖິງວ່າຊິຫຍຸ້ງຍາກ ແມ່ຍິງພວກເຮົາກໍຍັງສູ້ຊົນອົດທົນປະຕິບັດໜ້າທີ່ໃຫ້ສຳເລັດພາລະກິດດັ່ງກ່າວນີ້. ບໍ່ແມ່ນຈະຝາກຝັງທາງແມ່ນແຕ່ແມ່ຍິງເນາະ ກໍຄືທຸກໆພາກສ່ວນ ຄືບັນດາທ່ານບັນດາສະຫາຍຕ່າງໆນີ້ ຄືມີທັງສາທາກໍໄດ້ເອົາໃຈໃສ່ ທັງທະຫານ ຕຳຫຼວດ ພວກເຮົາກໍໄດ້ເອົາໃຈໃສ່ທຸກບັນສາຍເລີຍນະ ຄືພໍ່ແມ່ປະຊາຊົນທາງບ້ານກໍໄດ້ເອົາໃຈໃສ່ຊຸກຍູ້ຜັກດັນ ກໍຄືນ້ຳຈິດ ອັນນີ້ຂ້າພະເຈົ້າໃນນາມປະທານສະຫະພັນແມ່ຍິງກໍຂອບມົກຂອບໃຈທາງຂັ້ນເທິງທຸກພາກສ່ວນທີ່ໃຫ້ຄວາມຮ່ວມມືບໍ່ປະບໍ່ຖິ້ມ ກໍຄືເນາະ ເຖິງວ່າຊິຫຍຸ້ງຍາກ ອ້າຍນ້ອງແມ່ຍິງເຮົາກໍ ອາຫານນີ້ແຫຼະ ການກິນກໍແມ່ນທາງເມືອງພວກເຮົາກໍໄດ້ ອັນນີ້ກໍງົບປະມານກໍຍັງບໍ່ທັນມີເນາະ ພວກເຮົາກໍໄດ້ໄປຮັບນຳແມ່ຄ້າຢູ່ໃນຕະຫຼາດເນາະ ແຕ່ລະມື້ພວກເຮົາແມ່ນຊິຖືກແມ່ນທາງສະຫາຍສົມພອນເນາະ ຈະຢູ່ທາງເບື້ອງຫຼັງ ເພິ່ນແມ່ນໃຫ້ທາງຄືທ້າວສຸກເນາະ ຮອງການຫັ້ນກໍແມ່ນຜູ້ຮັບຜິດຊອບອອກຕະຫຼາດທຸກໆມື້ ກໍຄືແມ່ນແມ່ຍິງເຮົາຕ້ອງການຫຍັງ ແມ່ຍິງເຮົາກໍໄດ້ປະສານລົງໄປທາງລຸ່ມເນາະ ວ່າມີຄວາມຕ້ອງການ ແມ່ນກໍຈະມີທາງຊາວໜຸ່ມ ກຳລັງຊາວໜຸ່ມແມ່ນຂົນສະບຽງອາຫານມາຊ່ວຍພວກເຮົາເນາະ. ສຳລັບການກະກຽມອາຫານມື້ໜຶ່ງສາມຄາບ ຄືມື້ນີ້ກໍມີຈືນຊີ້ນໝູ, ເຂົ້າໜຽວ, ຕຳບັກຫຸ່ງ ຜັດປ່ຽນກັນໄປ. ການປະຕິບັດໜ້າທີ່ຄັ້ງນີ້ເປັນສິ່ງທີ່ທ້າທາຍ ແລະ ມີຄວາມຫຍຸ້ງຍາກ ເນື່ອງຈາກສະພາບເສັ້ນທາງທີ່ມີລັກສະນະພູສູງຊັນ. ສ່ວນໃຫຍ່ແມ່ນນຳໃຊ້ກຳລັງຄົນຍ່າງຂຶ້ນລົງ, ບາງມື້ມີຝົນຕົກ ເຮັດໃຫ້ຫົນທາງມື່ນ, ໄລຍະທາງເກືອບ 2 ກິໂລແມັດ, ມີຜົນກະທົບຕໍ່ກັບການສະໜອງວັດຖຸດິບຕ່າງໆ. ເຖິງວ່າຈະພົບກັບຄວາມຫຍຸ້ງຍາກປານໃດກໍຕາມ, ໜ່ວຍງານແມ່ຄົວຍັງຄົງກະກຽມອາຫານໄວ້ໃຫ້. ດ້ານກຳລັງທະຫານເມືອງລ່ອງແຈ້ງ ໄດ້ເອົາໃຈໃສ່ໃນການປ້ອງກັນຄວາມສະຫງົບ ແລະ ປະກອບສ່ວນຊ່ວຍເຫຼືອຄົນຕິດຢູ່ໃນຖ້ຳດ້ວຍຄວາມຮັບຜິດຊອບສູງ. ພາຍຫຼັງທີ່ໄດ້ຮັບຂ່າວຈາກປະຊາຊົນລາຍງານກ່ຽວກັບປະຊາຊົນທີ່ຕິດຢູ່ໃນຖ້ຳຢູ່ໃນເຈັດຄົນນັ້ນ, ຊັ້ນ ຂ້າພະເຈົ້າກໍໄດ້ຂໍທິດຊີ້ນຳຈາກຂັ້ນເທິງ ໃນການນຳໃຊ້ກຳລັງ ແລະ ເຂົ້າປ້ອງກັນ ໂດຍສະເພາະແມ່ນການຮັກສາຄວາມສະຫງົບຢູ່ໃນຂອບເຂດທີ່ປາກຖ້ຳ ທີ່ບ່ອນພາກສ່ວນທີ່ຕິດຖ້ຳເນາະ ຢູ່ໃນນັ້ນ ພວກເຮົາກໍໄດ້ນຳໃຊ້ກຳລັງ ຈະມີຢູ່ໃນສາມພາກສ່ວນເນາະ. ສ່ວນໜຶ່ງກໍຄືກອງບັນຊາການທະຫານເມືອງ ກໍໄດ້ນຳໃຊ້ກຳລັງຂອງກອງບັນຊາການທະຫານເມືອງ, ພາກສ່ວນທີສອງກໍ ປກສ ເມືອງເນາະ ແລະ ພາກສ່ວນທີສາມ ຄືກໍພາກສ່ວນນຳໃຊ້ກຳລັງກອງພັນນ້ອຍ 596 ທີ່ປະຈຳການຢູ່ເມືອງລ່ອງແຈ້ງຂອງພວກເຮົາ. ໜ້າທີ່ຫຼັກໆຂອງກຳລັງຂອງພວກເຮົານີ້ມີໜ້າທີ່ເຮັດໃຫ້ສະພາບມີຄວາມສະຫງົບ ເພື່ອປ້ອງກັນບໍ່ໃຫ້ມີບັນຫາເກີດຂຶ້ນ ອັນທີໜຶ່ງ. ອັນທີສອງ ແລ້ວກໍນຳໃຊ້ກຳລັງໃນການຊຸກຍູ້ ໃນການຂົນລຳລຽງ ຂົນສົ່ງເຄື່ອງຂອງຕ່າງໆທັງໝົດ. ຖືວ່າແມ່ນກຳລັງຂອງພວກເຮົານີ້ໄດ້ເປັນເຈົ້າການຫຼັກໆໃນການຈັດຕັ້ງປະຕິບັດ ເພື່ອຊ່ວຍພາກສ່ວນທີ່ໜ່ວຍງານຄົ້ນຫາເນາະ ເປັນບັນດາອຸປະກອນຕ່າງໆ. ນີ້ແມ່ນສອງພາກສ່ວນທີ່ທີມຂ່າວໂທລະພາບແຫ່ງຊາດໄດ້ມີໂອກາດສຳພາດ, ໂດຍທາງສະຫະພັນແມ່ຍິງເມືອງ ແລະ ກຳລັງປ້ອງກັນ ຈະສືບຕໍ່ປະຕິບັດໜ້າທີ່ຈົນກວ່າຈະສຳເລັດພາລະກິດທີ່ໄດ້ຮັບມອບໝາຍ. ພ້ອມນັ້ນກໍສະແດງຄວາມຂອບໃຈເປັນຢ່າງສູງມາຕໍ່ກັບການຊ່ວຍເຫຼືອອັນລ້ຳຄ່າຂອງໜ່ວຍງານກູ້ໄພທັງພາຍໃນ ແລະ ຕ່າງປະເທດ ທີ່ເຂົ້າມາຮ່ວມໃນພາລະກິດໃນຄັ້ງນີ້. ພ້ອມທັງສະແດງຄວາມຂອບໃຈທຸກການຊ່ວຍເຫຼືອຂອງທຸກໆພາກສ່ວນໃນສັງຄົມ ທີ່ປະກອບສ່ວນວັດຖຸປັດໄຈ ເພື່ອອຳນວຍຄວາມສະດວກໃນການປະຕິບັດໜ້າທີ່ມາໂດຍຕະຫຼອດ.